ການໂຮມສີ່ບ້ານນ້ອຍເຂົ້າເປັນບ້ານໃຫຍ່ ຢູ່ເມືອງງອຍ ແຂວງຫຼວງພະບາງ ກຳລັງປະສົບບັນຫາງົບປະມານ ໃນການໂຍກຍ້າຍ ຍ້ອນທາງການບໍ່ມີງົບປະມານ ເຮັດໃຫ້ການເຕົ້າໂຮມບ້ານນັ້ນ ບໍ່ສາມາດສຳເລັດໄດ້ພາຍໃນປີນີ້. ດັ່ງເຈົ້າໜ້າທີ່ຫ້ອງການແຮງງານ ແລະສະຫວັດດິການສັງຄົມ ເມືອງງອຍ ກ່າວຕໍ່ວິທຍຸເອເຊຍເສລີ ໃນມື້ວັນທີ 20 ທັນວາ ນີ້ວ່າ: "ບ້ານທີ່ເພິ່ນຊິເຕົ້າໂຮມຢູ່ເມືອງງອຍຫັ້ນ ມັນມີສີ່ບ້ານນະ ທັງໝົດນະ 52 ຄອບຄົວ ແຜນເພິ່ນມີ ແຕ່ຍັງງົບປະມານນະ ດຽວນີ້ນະ ງົບປະມານຍ້າຍຂະເຈົ້າມາຕ້ອງມີສັງກະສີກ່ອນ ປຸກຕູບ ມີງົບປະມານ ແລ້ວກະໄປມ້າງເຮືອນ ແລ້ວກະຂົນເຄື່ອງຂົນຂອງໃຫ້ປະຊາຊົນນັ້ນມາ." ປະຊາຊົນສີ່ບ້ານທີ່ວ່ານັ້ນ ກໍມີບ້ານຜາແດງ, ບ້ານໝົກເອືອຍ, ບ້ານຫົກແຫຼບ ແລະບ້ານໂພນໄຊ ທີ່ຈະຖືກທາງການ ສປປລາວ ໃຫ້ໂຍກຍ້າຍໄປເຕົ້າໂຮມກັນຢູ່ບ້ານຫ້ວຍລໍເທິງ ຊຶ່ງທາງການລາວເວົ້າວ່າ ເພື່ອຄວາມສະດວກໃນການປົກຄອງປະຊາຊົນ ຍ້ອນວ່າສີ່ບ້ານນີ້ຕັ້ງຢູ່ເຂດທີ່ຕິດກັບແຂວງຜົ້ງສາລີ ບ່ອນທີ່ເຈົ້າໜ້າທີ່ໄປເຖິງຍາກ ແລະເປັນບ່ອນຫຼໍ່ແຫຼມ ທີ່ມີຊາວເຜົ່າມົ້ງຫວຽດນາມ ເຂົ້າມາເຄື່ອນໄຫວເລື່ອງຢາເສບຕິດຢູ່ເລື້ອຍໆ. ທ່ານກ່າວຕື່ມອີກວ່າ ເຖິງມີຄວາມຫຍຸ້ງຍາກທາງດ້ານງົບປະມານໃນການໂຍກຍ້າຍ ແຕ່ທາງການເມືອງງອຍ ແຂວງຫຼວງພະບາງ ກໍພະຍາຍາມຊອກຫາງົບປະມານມາໃຊ້ຈ່າຍເຂົ້າໃນການເຕົ້າໂຮມສີ່ບ້ານທີ່ວ່ານັ້ນ ໃຫ້ໄດ້ໄວທີ່ສຸດ ແລະຄາດວ່າຈະບໍ່ໃຫ້ກາຍໃນຕົ້ນປີ 2019 ທີ່ຈະມາເຖິງນີ້. ເມື່ອງົບປະມານມາເຖິງແລ້ວ ກໍຈະແຈ້ງໃຫ້ປະຊາຊົນແຕ່ລະບ້ານກຽມໂຍກຍ້າຍ. ບັນຫາງົບປະມານເປັນເລື່ອງທີ່ຫຍຸ້ງຍາກ. ກ່ອນໜ້ານີ້ ທາງການເມືອງງອຍ ກໍໄດ້ເຄີຍສະເໜີຂໍງົບປະມານຈາກທາງແຂວງຫຼວງພະບາງ ເພື່ອສ້າງບ້ານຈັດສັນໃຫ້ປະຊາຊົນບ້ານຫ້ວຍເຫຼັກ ທີ່ໄດ້ຮັບຄວາມເດືອດຮ້ອນຍ້ອນເຮືອນເພພັງ ຈາກດິນເຈື່ອນ ແລະນ້ຳປ່າໄຫຼຊຸ, ແຕ່ຈົນມາເຖິງປັດຈຸບັນນີ້ ກໍຍັງບໍ່ທັນໄດ້ເທື່ອ.